ທີ 18 19 ນີ້ເນາະ ທາງ ເຈົ້າ ມະຫາວິທະຍາໄລກຸງເທບເພິ່ນກໍໄດ້ເຊີນເຮົາມາເນາະ. ອັນນີ້ຖ້າຜູ້ທີ່ສົນໃຈກໍສາມາດໄປຮ່ວມກັບເຮົາໄດ້ ເຮົາຊິໄປຢ້ຽມເພິ່ນ ເຈົ້າ ເນາະ ສອງມື້ ອັນນີ້ເຮົາກໍຈະພາກັນໄປ ເຈົ້າ ໄປກໍໄປເບິ່ງຮູບແບບຕ່າງໆ ແລ້ວກໍເອົາມາປັບໃຊ້ກັບບ້ານເຮົາ ເຈົ້າ. ເຈົ້າ ຖືວ່າເວລານີ້ຍັງບໍ່ຫຼາຍ ອີກໜ້ອຍໜຶ່ງໃຫ້ທ່ານສະຫຼຸບສັ້ນໆ. ເຈົ້າ ຂ້າພະເຈົ້າເອງກໍຢາກເຊີນຊວນພໍ່ແມ່ພີ່ນ້ອງຊາວສະຫວັນນະເຂດເນາະ ສຳຄັນທີ່ສຸດ ຂ້າພະເຈົ້າຄິດວ່າຄວາມຮູ້ເນີ້ຍມັນເປັນເລື່ອງຈິງ ມັນເປັນເລື່ອງທີ່ເອົາໄປໃຊ້ປະໂຫຍດໄດ້ເນາະ. ສະຖາບັນບໍລິຫານສາດສະຫວັນນີ້ຂໍເປັນສ່ວນໜຶ່ງເນາະ ຝາກເຖິງພໍ່ແມ່ເນາະ ຜູ້ທີ່ມີອຳນາດຕັດສິນໃຈ ແລະກໍນັກສຶກສາທີ່ຈົບອອກມາໃໝ່ເນາະ. ບາງທີນີ້ຫຼາຍຄົນທີ່ຂ້າພະເຈົ້າເຫັນ ເຮົາກໍພະຍາຍາມຜັກດັນໃຫ້ລູກໄປຮຽນນັ້ນຮຽນນີ້ເນາະ ແຕ່ສຳຄັນຄືຕົວຈິງຂອງເຂົາມັກຫຍັງ ອັນນີ້ບາງທີເຮົາບໍ່ຄ່ອຍຮູ້ເນາະ. ມາປຶກສາຂ້າພະເຈົ້າກໍໄດ້ເນາະ ຫຼືວ່າເອົາລູກເອົາເຕົ້າມາ ຊິມຂໍເປັນສ່ວນໜຶ່ງ ຢົດນ້ຳນ້ອຍໆອັນໜຶ່ງ ທີ່ຈະພັດທະນາແຂວງສະຫວັນນະເຂດ ປະເທດລາວເນາະ ແລ້ວກໍພັດທະນາບຸກຄະລາກອນເນີ້ຍ ໃຫ້ໄປເປັນສ່ວນໜຶ່ງເພື່ອຕອບໂຈດອາຊຽນ ຫຼືວ່າ AEC ໃນອະນາຄົດເນາະ ແລ້ວກໍມາຮ່ວມກັນເນາະ. ຄົນລາວເຮົາຕ້ອງສາມັກຄີກັນ ແລ້ວກໍຕ້ອງເຊື່ອເນາະ ຕ້ອງເຊື່ອໃນສັກກະຍະພາບຂອງຄົນບ້ານເຮົາ ເຈົ້າ ເຮົາເຮັດໄດ້ຄືກັນ ເຈົ້າ. ເຈົ້າ ເພິ່ນມີຫຍັງເຕີມອີກບໍ່? ກໍບໍ່ມີຫຍັງ ຂໍຂອບອົກຂອບໃຈເນາະ ທີ່ໄດ້ມາເວົ້າກັນມື້ນີ້ເນາະ. ເຈົ້າ ກໍມີແຕ່ວ່າຂໍອວຍໄຊໃຫ້ພອນໃຫ້ທາງທີມງານຈົ່ງມີສຸຂະພາບເຂັ້ມແຂງ ເຈົ້າ ແລ້ວກໍອວຍໄຊໃຫ້ໝົດທຸກຄົນພີ່ນ້ອງເນາະ ຕ້ອງໄດ້ເອົາໃຈໃສ່ຮ່ຳຮຽນ ເຖິງວ່າຮຽນນີ້ເຖົ້າແລ້ວກໍຮຽນໄດ້ ເຈົ້າ ເນາະ ຮຽນແລ້ວຮຽນອີກ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ ຕະຫຼອດໄປ ເຈົ້າ ເນາະ ເຈົ້າ ຫຼຸມຝັງສົບຄືບ່ອນຈົບການສຶກສາ ຄືເພິ່ນວ່າລະ ເຈົ້າ. ແລ້ວກະນັກສຶກສາກະໃຫ້ເອົາໃຈໃສ່ເນາະ ໃຫ້ໄດ້ມາດຕະຖານກັບສາກົນ ແລ້ວກະໃຫ້ມີຄວາມຮູ້ ມີຄວາມສາມາດ ແລ້ວກະມີຄຸນສົມບັດອີກທີ່ດີ ໂຕສຳຄັນ ໂຕສຳຄັນ ຄຸນສົມບັດ ມີຄວາມຮູ້ແລ້ວກໍຕ້ອງ ມີຄວາມດີ ມີຄວາມ ເຈົ້າ ພາສາທາງການເຮົາເອີ້ນຄຸນສົມບັດສິນທຳປະຕິວັດ ເຈົ້າ ເຈົ້າ ເອົາ ເຈົ້າ ຂອບໃຈຫຼາຍໆ ຂອບໃຈເຈົ້າ ຂອບໃຈເຈົ້າ ຂອບໃຈ ເຈົ້າ ທີ່ວ່າຂອບໃຈຫຼາຍທີ່ໄດ້ສະຫຼະເວລາມາຮ່ວມໃນລາຍການນີ້ເນາະ ເຈົ້າ ເຈົ້າ ຖືວ່າສະຖາບັນບໍລິຫານສາດສະຫວັນ ກໍເປັນສະຖາບັນໜຶ່ງທີ່ວ່າພັດທະນາບຸກຄະລາກອນຕາມວິໄສທັດ ຄືດັ່ງທີ່ຜູ້ບໍລິຫານສະຖາບັນນີ້ເນາະ ໄດ້ໃຫ້ຄວາມກະຈ່າງແຈ້ງເນາະ ຖືວ່າບັນດານ້ອງນຸ່ງນັກຮຽນນັກສຶກສາ ເຈົ້າ ທີ່ວ່າຕ້ອງການຢາກຈະສຶກສາ ກໍແມ່ນຕິດຕໍ່ທາງສະຖາບັນເນາະ ຢູ່ໃນໄລຍະນີ້ກຳລັງຈະໄຂສົກຮຽນໃໝ່ ເຈົ້າ ເຈົ້າ ເນາະ ເຈົ້າ ມາຮອດນີ້ເວລາຂອງລາຍການກໍແມ່ນໄດ້ໝົດເວລາລົງ ຕິດຕາມຊົມລາຍການຂອງພວກເຮົາໄດ້ໃໝ່ໃນທຸກຄ່ຳຄືນຂອງວັນອາທິດ. ສຳລັບຄ່ຳຄືນນີ້ ພວກຂ້າພະເຈົ້າທັງໝົດຕ້ອງຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.